ຂ້ອຍຊິພາໄປເຮັດພາສປອດລົດ ຫຼືວ່າໃບຜ່ານແດນລົດ. ເປັນຄັ້ງແລກຂອງຂ້ອຍຄືກັນທີ່ໄປແລ່ນເຮັດພາສປອດລົດ ຫຼືວ່າໃບຜ່ານແດນລົດ, ເພາະວ່າອະນາຄົດອັນໃກ້ນີ້ແມ່ນຂ້ອຍມີແຜນທີ່ຈະໄປຫຼິ້ນປະເທດໄທ, ກໍເລີຍວ່າຢາກເອົາລົດຂອງຕົວເອງນີ້ໄປ. ເພາະວ່າປົກກະຕິຂ້ອຍໄປແຕ່ລະເທື່ອຫັ້ນແມ່ນຂ້ອຍຈະເອົາລົດໄປຈອດໄວ້ຢູ່ດ່ານຫັ້ນ ແລ້ວກໍຂີ່ລົດເມຂ້າມໄປ. ແຕ່ວ່າຖ້ຽວນີ້ຂ້ອຍຈະແລ່ນເອກະສານ ແລະ ເອົາລົດຕົວເອງລອງໄປເບິ່ງວ່າຊິເປັນແນວໃດ. ເຊິ່ງຂ້ອຍສຶກສາຂໍ້ມູນມາ ແລະ ໄດ້ຮູ້ວ່າມີພຽງແຕ່ເອກະສານລົດນີ້ ເຮົາຕ້ອງເອົາໄປກັອບປີ້ກ່ອນ. ກ່ອນອື່ນໝົດ ດຽວຂ້ອຍຊິໄປຮ້ານກັອບປີ້ກ່ອນ ແລະ ເຮົາມາເບິ່ງກັນວ່າຄ່າໃຊ້ຈ່າຍທັງໝົດໃນການເຮັດເອກະສານໃບຜ່ານແດນລົດນີ້ ຈະໃຊ້ຄ່າໃຊ້ຈ່າຍທັງໝົດເທົ່າໃດ. ຕອນນີ້ຂ້ອຍຢູ່ຮ້ານກັອບປີ້ເອກະສານ ແລ້ວກະກັອບປີ້ເອກະສານລົດແລ້ວລະ ກະທະບຽນລົດຫັ້ນແຫຼະ. ບາດນີ້ຂ້ອຍຊິເດີນທາງໄປຫ້ອງການໂຍທາ ແລ້ວກະຊິໄປປະກອບເອກະສານຕໍ່ຢູ່ພຸ້ນ ແລ້ວກະຊິຍື່ນເພິ່ນເລີຍ. ຕອນນີ້ຂ້ອຍມາຮອດພະແນກໂຍທານະຄອນຫຼວງລະ. ພະແນກໂຍທານະຄອນຫຼວງແມ່ນຕັ້ງຢູ່ທາງໜ້າກັບໂຮງໝໍມະໂຫສົດໂຕເຮັດໃໝ່. ໂຕທາງຫຼັງຂ້ອຍນີ້ຈະເປັນໂຮງໝໍມະໂຫສົດເດີ້ ແລະ ພະແນກໂຍທາແມ່ນຈະຢູ່ທາງໜ້າກັບມະໂຫສົດແບບນີ້ເລີຍ. ເສັ້ນທາງໂຕນີ້ແມ່ນ ຖ້າວ່າເຮົາຂີ່ໄປຊື່ນີ້ແມ່ນຈະໄປວັດສີເມືອງ. ດຽວຂ້ອຍຊິປັກໝຸດໂລເຄຊັນໃຫ້ ສຳລັບໃຜທີ່ບໍ່ຮູ້ ຢູ່ກ້ອງຄອມເມັນເດີ້. ຕອນນີ້ຂ້ອຍເຂົ້າມາທາງໃນພະແນກໂຍທານະຄອນຫຼວງລະ. ຫຼັງຈາກທີ່ເຈົ້າເຂົ້າປະຕູມາລະ ລ້ຽວຂວາມາໜ້ອຍໜຶ່ງກໍຊິເຈີກັບຕຶກໂຕນີ້ ລະແມ່ນໃຫ້ເຂົ້າຕຶກໂຕນີ້ເລີຍເດີ້ ສຳລັບເຮັດໃບຜ່ານແດນລົດ. ຫຼັງຈາກເຈົ້າເຂົ້າມາລະມາເຮັດຢູ່ຫ້ອງນີ້ເລີຍ, ເຈົ້າຍ່າງເຂົ້າຫ້ອງເບື້ອງຂວາມືຂ້ອຍນີ້ເລີຍ ລະກະຖືໂຕເອກະສານລົດທີ່ເຈົ້າກັອບປີ້ມາຫັ້ນ ຄືໃບທະບຽນລົດຫັ້ນນະ ທີ່ເຈົ້າກັອບປີ້ມາຫັ້ນນະ ລະກະຍ່າງເຂົ້າໄປຫ້ອງນັ້ນ. ຍ່າງເຂົ້າໄປແລ້ວ ເຈົ້າກະຂຽນຊື່ທີ່ເປັນພາສາອັງກິດໃສ່ໃນເອກະສານໂຕໃບທີ່ເຈົ້າກັອບປີ້ມາຫັ້ນ ແລ້ວເຈົ້າກໍເອົາໄປຍື່ນ. ບໍ່ໄດ້ປະກອບເອກະສານຫຍັງຈັກຢ່າງເລີຍ, ມີພຽງແຕ່ກັອບປີ້ເອກະສານລົດມາຢ່າງດຽວ ແລ້ວກະເສຍຄ່າບໍລິການ 100,000 ກີບ ແລ້ວເຈົ້າກໍຊິໄດ້ເປັນໃບໂຕນີ້ມາ. ໂຕນີ້ຈະເປັນໃບນັດ. ມື້ນີ້ຫັ້ນຂ້ອຍມາເຮັດວັນທີ 26 ຂະເຈົ້ານັດເປັນວັນທີ 4 ເດືອນ 3 ກໍປະມານ 5-6 ມື້ ປະມານນີ້. ໄລຍະເວລາໃນການເຮັດບໍ່ໄດ້ຫຍຸ້ງຍາກອີ່ຫຍັງເລີຍ, ມີພຽງແຕ່ຢ່າງດຽວຄືກັອບປີ້ເອກະສານລົດມາ ແລ້ວກໍມາຍື່ນ, ບໍ່ໄດ້ຂຽນ ບໍ່ໄດ້ປະກອບເອກະສານຫຍັງເລີຍ. ໂຄດສະດວກ ໂຄດສະບາຍ ແລ້ວກໍຊິໄດ້ເປັນໃບນີ້ມາ. ເປັນການມາແລ່ນເອກະສານທີ່ແທບທີ່ຈະບໍ່ໄດ້ແລ່ນເອກະສານຫຍັງເລີຍນະ, ໂຄດສະດວກ ໂຄດສະບາຍເລີຍ. ຂ້ອຍບໍ່ເຄີຍແລ່ນເອກະສານອີ່ຫຍັງທີ່ມັນສະບາຍແບບນີ້ຈັກເທື່ອ. ຄັ້ງນີ້ເປັນຄັ້ງແລກເລີຍທີ່ໄດ້ແລ່ນເອກະສານທີ່ໂຄດສະບາຍແບບນີ້, ບໍ່ໄດ້ປະກອບຟອມ ບໍ່ໄດ້ເຮັດຫຍັງເລີຍ. ແລ່ນເອກະສານທຸກຢ່າງໃນປະເທດລາວ ເຮັດປຶ້ມຜ່ານແດນລົດ ຫຼືວ່າພາສປອດລົດນີ້ງ່າຍສຸດເລີຍ. ບາດນີ້ມີແຕ່ລໍຢ່າງດຽວ. ມື້ນີ້ກໍຕັດພາບມາເປັນວັນທີ 5 ມາເອົາປຶ້ມທີ່ຂ້ອຍເຮັດໄວ້ ຄືປຶ້ມຜ່ານແດນລົດຫັ້ນແຫຼະ. ທີ່ຈິງຂະເຈົ້ານັດຫັ້ນເປັນວັນທີ 4 ແຕ່ວ່າມື້ນີ້ຂ້ອຍມາເອົາເປັນວັນທີ 5 ເພາະວ່າວັນທີ 4 ຂ້ອຍບໍ່ວ່າງ ກໍເອົາໃບໂຕທີ່ຂະເຈົ້ານັດນີ້ແຫຼະ ມາເອົາປຶ້ມຫັ້ນນະ. ດຽວເຮົາເຂົ້າໄປເອົາເລີຍ. ມາເອົາຢູ່ບ່ອນເກົ່າ ບ່ອນທີ່ເຮົາມາເຮັດນີ້ແຫຼະ ນີ້ແຫຼະ ຫ້ອງການໂຕນີ້ແຫຼະ. ຫຼັງຈາກທີ່ເຮົາຖືໃບນັດເຂົ້າໄປ ແລ້ວກະຍື່ນໃຫ້ເພິ່ນ ກະຊິໄດ້ເປັນປຶ້ມໂຕນີ້ ຈະເປັນປຶ້ມໃບຜ່ານແດນລົດທີ່ມີສະຕິກເກີສອງອັນແບບນີ້ມາໃຫ້. ສະຕິກເກີໂຕນີ້ຈະຂຽນວ່າລາວແບບນີ້ສອງອັນ ໃຫ້ເຮົາໄປຕິດຢູ່ລົດ ແລ້ວກະຂໍ້ມູນຂອງລົດເຮົາໃນການຜ່ານແດນກະຊິຢູ່ໃນປຶ້ມເຮົານີ້. ອາຍຸການໃຊ້ງານກະ 1 ປີ. ສຳລັບໃຜເບິ່ງມາຮອດນີ້ແມ່ນຂ້ອຍບໍ່ໄດ້ຮັບເຮັດເດີ້, ພຽງແຕ່ເປັນການຣີວິວໃຫ້ເບິ່ງຂັ້ນຕອນໃນການເຮັດປຶ້ມຜ່ານແດນຂອງລົດນີ້ເປັນແນວໃດຊື່ໆ. ຂ້ອຍບໍ່ໄດ້ຮັບເຮັດ, ຖ້າໃຜຢາກເຮັດກໍມີແຕ່ມາເຮັດເອງໄດ້. ງົບປະມານໃນການເຮັດທັງໝົດ, ຄ່າໃຊ້ຈ່າຍທັງໝົດມີແຕ່ 100,000 ກີບ ຄືຈົບເລີຍ, ບໍ່ໄດ້ປະກອບເອກະສານອີ່ຫຍັງໃຫ້ຫຍຸ້ງຍາກທັງໝົດເລີຍ.